ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນພຸດທີ 22 ຕຸລາ 2025. ຮັບໜ້າທີ່ລາຍງານຂ່າວເຊົ້າໃນມື້ນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສານ ທິບພະຈັກ. ຈະເປັນມື້ທີສອງທີ່ພວກເຮົາທັງສອງມາລາຍງານຂ່າວໃຫ້ທ່ານຜູ້ຊົມໄດ້ຮັບຊາບນຳກັນໃນພາກເຊົ້າ. ເຊິ່ງມື້ນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈ ແລະ ມີຄວາມສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ໂດຍສະເພາະມີຄວາມຄືບໜ້າການກໍ່ສ້າງຂົວມິດຕະພາບແຫ່ງທີ 5 ລາວໄທ ບໍລິຄຳໄຊ ບຶງການ. ເພິ່ນແຈ້ງມາວ່າທ້າຍປີນີ້ 25 ທັນວາ ເຈົ້າ ຈະເປີດນຳໃຊ້ຢ່າງເປັນທາງການ. ເຈົ້າ, ພ້ອມດຽວກັນນັ້ນ ທາງແຂວງຫຼວງນ້ຳທາກໍມີເປົ້າໝາຍທີ່ຈະດຶງດູດນັກທ່ອງທ່ຽວໃນທ້າຍປີ 2025 ນີ້ ໃຫ້ບັນລຸເປົ້າໝາຍທີ່ຄາດວ່າວາງໄວ້. ເຈົ້າ. ເຊິ່ງທຳອິດນີ້ເຮົາໄປທີ່ກອງປະຊຸມຄົບຄະນະຄັ້ງທີ 11 ຄະນະບໍລິຫານງານສູນກາງພັກສະໄໝທີ 11 ໄຂຂຶ້ນໃນວັນທີ 21 ຕຸລາ 2025 ທີ່ສຳນັກງານສູນກາງພັກ ໄດ້ພ້ອມກັນປຶກສາຫາລື ແລະ ຕົກລົງໃນສີ່ວຽກທີ່ສຳຄັນ. ກອງປະຊຸມຄົບຄະນະຄັ້ງທີ 11 ຄະນະບໍລິຫານງານສູນກາງພັກສະໄໝທີ 11 ໂດຍການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາສະຫາຍກຳມະການສູນກາງພັກ, ເລຂາພັກແຂວງ, ກະຊວງ, ອົງການເຂົ້າຮ່ວມ. ກອງປະຊຸມຄົບຄະນະຄັ້ງທີ 11 ຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ຄົ້ນຄວ້າ, ປຶກສາຫາລື ແລະ ຕົກລົງໃນສີ່ວຽກຄື ຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາປະຈຳປີ 2025 ແລະ ທິດທາງແຜນການປີ 2026, ສະຫຼຸບຕີລາຄາການຈັດຕັ້ງປະຕິບັດສອງວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ແລະ ວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ, ຕີລາຄາວຽກງານກໍ່ສ້າງພັກພະນັກງານ ກໍຄືການປະຕິບັດມະຕິກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 11 ແລະ ທິດທາງໃນຕໍ່ໜ້າ, ຕີລາຄາການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານການຕ່າງປະເທດປະຈຳປີ 2025. ຂ້າພະເຈົ້າກໍຢາກຂໍຮຽກຮ້ອງໃຫ້ບັນດາສະຫາຍ ຈົ່ງຍົກສູງຄວາມຮັບຜິດຊອບການເມືອງ, ສຸມສະຕິປັນຍາຕໍ່ການຄົ້ນຄວ້າເອກະສານຕ່າງໆ ໃຫ້ລະອຽດຖີ່ຖ້ວນ, ໃຫ້ມີການສັງເກດວິເຄາະ, ຕີລາຄາແຈ້ງແຈ້ງບັນຫາໃຫ້ເລິກເຊິ່ງຄົບຖ້ວນ, ວິເຄາະພາວະວິໄສ, ຢືນຢູ່ບົນຈິດໃຈປະຕິວັດຮຸກ, ກ້າຄິດ, ກ້າສະເໜີ ແລະ ໃຫ້ທິດຊີ້ນຳຕໍ່ບັນຫາຕ່າງໆທີ່ຍົກຂຶ້ນມານີ້ຢ່າງກົງໄປກົງມາ ໃຫ້ມີຈຸດສຸມ, ເຈາະຈົງໃສ່ບັນຫາຕັ້ງຂຶ້ນ ເພື່ອເຮັດໃຫ້ກອງປະຊຸມສູນກາງຄັ້ງນີ້ບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງອອກ, ຕອບສະໜອງໃຫ້ຄວາມຄອງຄອຍຂອງສັງຄົມ, ສ້າງຄວາມເຊື່ອໝັ້ນໃນການສະໜັບສະໜູນຢ່າງແຂງແຮງຂອງປະຊາຊົນ ຕໍ່ບົດບາດການນຳພາຂອງພວກເຮົາຂຶ້ນຕື່ມອີກ. ກອງປະຊຸມດັ່ງກ່າວຈະດຳເນີນ 4 ວັນ ຈົນເຖິງວັນທີ 24 ຕຸລາ 2025 ຈະປິດລົງ. ໄປຕໍ່ທີ່ກະຊວງເຕັກໂນໂລຊີ ແລະ ການສື່ສານ ມອບຮັບບັດສະມາຊິກພັກສົມບູນ. ສຳລັບສະມາຊິກທີ່ໄດ້ຮັບບັດໃນຄັ້ງນີ້ມີ 71 ສະຫາຍ, ຍິງ 31 ສະຫາຍ, ພ້ອມທັງໄດ້ຮັບຟັງປາຖະກະຖາວັນສຳຄັນຕ່າງໆຂອງຊາດ, ເຊິ່ງຈັດຂຶ້ນໃນວັນທີ 20 ຕຸລາ 2025. ກະຊວງເຕັກໂນໂລຊີ ແລະ ການສື່ສານ ມອບຮັບບັດສະມາຊິກພັກສົມບູນ, ພ້ອມທັງຮັບຟັງປາຖະກະຖາວັນສຳຄັນຕ່າງໆຂອງຊາດ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ບໍ່ວຽງຄຳ ວົງດາລາ ກຳມະການສູນກາງພັກ, ລັດຖະມົນຕີກະຊວງເຕັກໂນໂລຊີການສື່ສານ, ສະຫາຍ ສັນຕິສຸກ ສິມມາລາວົງ ເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີສະມາຊິກພັກ, ພະນັກງານເຂົ້າຮ່ວມ. ໃນພິທີ ສະຫາຍ ມະໂນທອງ ວົງລໍຄຳ ຄະນະປະຈຳພັກ, ເລຂາໜ່ວຍພັກຮາກຖານ ກົມຈັດຕັ້ງພະນັກງານ ໄດ້ຜ່ານມະຕິຕົກລົງວ່າດ້ວຍການອອກບັດສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວຊຸດທີ 7 ຂອງກະຊວງເຕັກໂນໂລຊີການສື່ສານ, ໂດຍຜ່ານມະຕິຕົກລົງຂອງກົມການເມືອງສູນກາງພັກ. ສະມາຊິກພັກສົມບູນກະຊວງເຕັກໂນໂລຊີທີ່ໄດ້ຮັບບັດຄັ້ງນີ້ມີ 71 ສະຫາຍ, ຍິງ 31 ສະຫາຍ. ພ້ອມນີ້ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງເອກະສານສຳຄັນຕ່າງໆ ເຊັ່ນ ວັນສ້າງຕັ້ງການທູດລາວຄົບຮອບ 80 ປີ, ວັນປະກາດເອກະລາດຄົບຮອບ 80 ປີ, ເຊິ່ງຈຸດປະສົງເພື່ອລະນຶກເຖິງວັນປະກາດເອກະລາດ ແລະ ວັນ ສ້າງຕັ້ງການທູດລາວ 12 ຕຸລາ, ເຊິ່ງເປັນວັນທີ່ມີຄວາມໝາຍສຳຄັນທາງດ້ານປະຫວັດສາດ ໃນການຕໍ່ສູ້ກູ້ຊາດຕ້ານຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່, ເພື່ອຍາດເອົາເອກະລາດ, ອິດສະຫຼະພາບ, ຜືນແຜ່ນດິນອັນຄົບຖ້ວນຈາກກຳມືຂອງຈັກກະພັດຜູ້ຮຸກຮານ. ພ້ອມນັ້ນຍັງເປັນການສຶກສາອົບຮົມພະນັກງານ, ໂດຍສະເພາະຜູ້ເກີດໃໝ່ໃຫຍ່ລຸນ ໃຫ້ເຂົ້າໃຈຢ່າງເລິກເຊິ່ງເຖິງມູນເຊື້ອຮັກຊາດ, ນ້ຳໃຈພິລະອາດຫານຂອງປະຊາຊົນລາວບັນດາເຜົ່າ, ຮັບຮູ້ເຂົ້າໃຈແນວທາງການຕ່າງປະເທດຂອງພັກໃນແຕ່ລະໄລຍະຢ່າງເລິກເຊິ່ງ, ພ້ອມກັນເປັນເຈົ້າການເສີມຂະຫຍາຍມູນເຊື້ອຮັກຊາດ, ນ້ຳໃຈພິລະອາດຫານບໍ່ຍອມຈຳນົນ ແລະ ນ້ຳໃຈເສຍສະຫຼະອັນສູງສົ່ງ, ຄວາມສາມັກຄີປອງດອງກັນກັບບັນດາປະເທດ, ໂດຍສະເພາະເພື່ອນມິດຍຸດທະສາດ. ພ້ອມດຽວກັນກໍເປັນການສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ນຳ, ບັນດານັກຮົບປະຕິວັດ, ວີລະຊົນ ແລະ ຜູ້ທີ່ມີຜົນງານອັນໃຫຍ່ຫຼວງຕໍ່ປະເທດຊາດ ແລະ ປະຊາຊົນ, ເພື່ອທຸກຄົນໄດ້ຮ່ຳຮຽນເອົາຄຸນງາມຄວາມດີ ແລະ ເສີມຂະຫຍາຍມູນເຊື້ອອັນດີງາມເຂົ້າໃນການຝຶກຝົນຫຼໍ່ຫຼອມຕົນເອງ ແລະ ຜັນຂະຫຍາຍເຂົ້າໃນການປະຕິບັດໜ້າທີ່ວຽກງານຂອງຕົນຕາມການມອບໝາຍໃຫ້ປະສົບຜົນສຳເລັດ. ມາຕໍ່ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບຣູໄນດາຣູສາລຳ ໄດ້ເພີ່ມທະວີຮັດແໜ້ນການພົວພັນຮ່ວມມືທັງສອງຝ່າຍ. ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານ ດາໂຕະ ເອີຣິວານ ເປຣິນ ຢູຊອບ ລັດຖະມົນຕີກະຊວງການຕ່າງປະເທດຜູ້ທີສອງແຫ່ງບຣູໄນດາຣູສາລຳ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງຢ້ຽມຢາມບຣູໄນດາຣູສາລຳຢ່າງເປັນທາງການ ລະຫວ່າງວັນທີ 19 ຫາວັນທີ 22 ຕຸລາ 2025 ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ກໍຄືການເປັນຄູ່ຮ່ວມຍຸດທະສາດລະຫວ່າງລາວ ແລະ ບຣູໄນ ໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງໆຂຶ້ນ. ໃນວັນທີ 20 ຕຸລາ 2025 ທີ່ເຮືອນຮັບແຂກອັດສາຣາ ນະຄອນຫຼວງບັນດາເຊຣີເບກາວັນ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ສປປ ລາວ ແລະ ຄະນະ ໄດ້ພົບປະສອງຝ່າຍກັບທ່ານ ດາໂຕະ ເອີຣິວານ ເປຮິນ ຢູຊອບ ລັດຖະມົນຕີກະຊວງການຕ່າງປະເທດຜູ້ທີສອງຂອງບຣູໄນ ແລະ ຄະນະ. ໃນການພົບປະຄັ້ງນີ້, ສອງຝ່າຍໄດ້ທົບທວນຄືນການພົວພັນຮ່ວມມືລະຫວ່າງສອງປະເທດໃນໄລຍະຜ່ານມາ, ພ້ອມທັງໄດ້ປຶກສາຫາລື ແລະ ແລກປ່ຽນຄຳຄິດເຫັນເພື່ອສົ່ງເສີມການຮ່ວມມືໃນຕໍ່ໜ້າ, ເຊິ່ງໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ, ກໍຄືການເປັນຄູ່ຮ່ວມຍຸດທະສາດລະຫວ່າງລາວ ແລະ ບຣູໄນ ທີ່ໄດ້ຮັບການພັດທະນາ ແລະ ເສີມຂະຫຍາຍຢ່າງຕໍ່ເນື່ອງໄລຍະຜ່ານມາ, ໂດຍເຫັນໄດ້ຈາກການແລກປ່ຽນການຢ້ຽມຢາມລະຫວ່າງການນຳຂັ້ນສູງຂອງສອງປະເທດຢ່າງເປັນປົກກະຕິ. ພ້ອມນັ້ນ, ສອງຝ່າຍໄດ້ຕີລາຄາຕໍ່ການຮ່ວມມືໃນດ້ານການເມືອງ, ການພັດທະນາຊັບພະຍາກອນມະນຸດ, ການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ, ການຮ່ວມມືດ້ານກະສິກຳ, ພະລັງງານ, ການສົ່ງເສີມການທ່ອງທ່ຽວ ແລະ ສືບຕໍ່ກົນໄກການຮ່ວມມືສອງຝ່າຍ, ກໍຄືການຈັດຕັ້ງກອງປະຊຸມຄະນະກຳມະການຮ່ວມມືວ່າດ້ວຍການຮ່ວມມືສອງຝ່າຍລາວ-ບຣູໄນຄັ້ງທີ 5. ເຊິ່ງສອງຝ່າຍໄດ້ເຫັນດີເປັນເອກະພາບຈະສືບຕໍ່ຊຸກຍູ້ຂະຫຍາຍຂະແໜງການທີ່ກ່ຽວຂ້ອງຂອງສອງປະເທດ ໃນການຈັດຕັ້ງປະຕິບັດບັນດາຂໍ້ຕົກລົງທີ່ສອງຝ່າຍໄດ້ລົງນາມຮ່ວມກັນ ໃຫ້ໄດ້ຮັບປະສິດທິຜົນຍິ່ງຂຶ້ນ, ໂດຍສະເພາະການສົ່ງເສີມການຄ້າ ແລະ ການລົງທຶນໃນຂະແໜງການກະສິກຳ ແລະ ພະລັງງານລະຫວ່າງສອງປະເທດ, ກໍຄືການສົ່ງເສີມການໄປມາຫາສູ່ລະຫວ່າງປະຊາຊົນສອງຊາດໃຫ້ນັບມື້ນັບຫຼາຍຂຶ້ນ. ນອກຈາກນັ້ນ, ສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນຕໍ່ກັບສະພາບການພາກພື້ນ ແລະ ສາກົນ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຢ້ຽມຄຳນັບສົມເດັດສຸນຕານແຫ່ງບຣູໄນດາຣູສາລາມ. ໃນວັນທີ 20 ຕຸລາ 2025 ທີ່ພະລາຊະວັງອິສຕານານູຣູອີມານ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຄຳນັບສົມເດັດສຸນຕານ ຣາຈິ ຣັດສະນານ ໂບນເກຍ ແຫ່ງບຣູໄນດາຣູສາລາມ ໃນໂອກາດເດີນທາງຢ້ຽມຢາມບຣູໄນດາຣູສາລາມຢ່າງເປັນທາງການ ໃນລະຫວ່າງວັນທີ 19 ຫາ 22 ຕຸລາ 2025. ໂອກາດນີ້ ທ່ານລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ສະແດງຄວາມຮູ້ສຶກເປັນກຽດຢ່າງສູງ ແລະ ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້ ໂດຍໄດ້ນຳເອົາຄວາມຢ້ຽມຢາມຖາມຂ່າວຂອງພະນະທ່ານປະທານປະເທດ ທອງລຸນ ສີສຸລິດ ເຖິງສົມເດັດສຸນຕານ ແລະ ພະລາຊິນີ, ພ້ອມທັງໄດ້ສະແດງຄວາມຊົມເຊີຍ ແລະ ອວຍພອນໄຊອັນປະເສີດ ເນື່ອງໃນໂອກາດວັນຄ້າຍວັນເກີດຂອງສົມເດັດສຸນຕານຄົບຮອບ 79 ປີ ໃນເດືອນກໍລະກົດ 2025 ທີ່ຜ່ານມາ ແລະ ສະແດງຄວາມຊົມເຊີຍຕໍ່ຜົນ ນສຳເລັດໃນການພັດທະນາປະເທດໃຫ້ມີຄວາມສະຫງົບ ແລະ ຮຸ່ງເຮືອງສີວິໄລ ພາຍໃຕ້ການນຳພາຂອງສົມເດັດ. ທ່ານລັດຖະມົນຕີ ທອງສະຫວັນ ພົມວິຫານ ຍັງໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການພົບປະສອງຝ່າຍກັບທ່ານ ດາໂຕະ ເອີຣິວານ ເບຣຢູຊອບ ລັດຖະມົນຕີກະຊວງການຕ່າງປະເທດຜູ້ທີສອງ ທີ່ດຳເນີນໄປດ້ວຍບັນຍາກາດແຫ່ງໄມຕີຈິດມິດຕະພາບອັນອົບອຸ່ນ ແລະ ມີໝາກຜົນ. ໂອກາດນີ້ ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງຈິງໃຈຕໍ່ສົມເດັດສຸນຕານ ແລະ ປະຊາຊົນບຣູໄນ ສຳລັບການສະໜັບສະໜູນ ແລະ ຊ່ວຍເຫຼືອໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຕະຫຼອດໄລຍະຜ່ານມາ. ໃນຂະນະດຽວກັນ, ສົມເດັດສຸນຕານ ຣາຈິ ລັດສະນານ ບູນເກຍ ແຫ່ງບຣູໄນ ດາຣູສະລາມ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມຄັ້ງນີ້, ພ້ອມທັງອວຍພອນໃຫ້ປະສົບຜົນສຳເລັດຕາມລະດັບຄາດໝາຍ ແລະ ອວຍພອນໃຫ້ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືອັນດີ ຖານເປັນຄູ່ຮ່ວມຍຸດທະສາດ ຈົ່ງຈະເລີນງອກງາມຍິ່ງຂຶ້ນ. ທ່ານຜູ້ຊົມ, ນອກຈາກນີ້ ເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຍື່ນສານສາຕັ້ງຕໍ່ທ່ານສົມເດັດສຸນຕານ ຮັດສະນານ ໂບເຄຍ ແຫ່ງບຣູໄນ ດາຣູສະລາມ. ວັນທີ 18 ຕຸລາ 2025 ທ່ານ ເຮືອນແກ້ວ ສັງສົມສັກ ເອກອັກຄະລັດຖະທູດແຕ່ງຕັ້ງ ໄດ້ເຂົ້າຍື່ນສານຕາຕັ້ງຕໍ່ສົມເດັດສຸນຕານ ຮາຈິ ຮັດສະນານ ໂບເກຍ ແຫ່ງບຣູໄນ ດາຣູສະລາມ ທີ່ພະລາຊະວັງບັນດາເຊຣີ ເບກາວັນ ເພື່ອດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົນໃໝ່ ປະຈຳບຣູໄນ ດາຣູສະລາມ ໂດຍການເຂົ້າຮ່ວມຂອງຜູ້ຕາງໜ້າລັດຖະບານລາວ, ກະຊວງການຕ່າງປະເທດ, ເຈົ້າໜ້າທີ່ສຳນັກງານພະລາຊະວັງຂອງບຣູໄນ ແລະ ພະນັກງານການທູດຈາກສະຖານທູດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳບຣູໄນ. ພາຍຫຼັງພິທີຍື່ນສານຕາຕັ້ງໄດ້ສຳເລັດ, ສົມເດັດສຸນຕານໄດ້ພົບປະໂອ້ລົມກັບທ່ານເອກອັກຄະລັດຖະທູດລາວ ດ້ວຍບັນຍາກາດແຫ່ງໄມຕີຈິດມິດຕະພາບອັນອົບອຸ່ນ, ໂດຍພະອົງໄດ້ສະແດງຄວາມຊົມເຊີຍຕໍ່ການມາດຳລົງຕຳແໜ່ງຂອງທ່ານເອກອັກຄະລັດຖະທູດລາວ ປະຈຳບຣູໄນ ດາຣູສະລາມ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ການພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດລາວ ແລະ ບຣູໄນ ນັບມື້ນັບຈະເລີນງອກງາມຍິ່ງຂຶ້ນ. ສົມເດັດສຸນຕານໄດ້ສະແດງຄວາມຂອບໃຈ ແລະ ຝາກຄຳຢ້ຽມຢາມຖາມຂ່າວເຖິງພະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍໄດ້ກ່າວເຖິງຄວາມຊົງຈຳອັນດີງາມ ແລະ ຄວາມປະທັບໃຈທີ່ບັນດາການນຳ ແລະ ປະຊາຊົນລາວໃຫ້ການຕ້ອນຮັບຢ່າງອົບອຸ່ນ ໃນໂອກາດທີ່ທ່ານສົມເດັດໄດ້ໄປຢ້ຽມຢາມ ສປປ ລາວ ປີ 2023 ແລະ 2024 ຜ່ານມາ. ໂອກາດດັ່ງກ່າວ, ທ່ານທູດ ເຮືອນແກ້ວ ສັງສົມສັກ ໄດ້ກ່າວສະແດງຄວາມຮູ້ສຶກເປັນກຽດ ແລະ ເປັນທີ່ຍິນດີ ທີ່ໄດ້ຕາງໜ້າໃຫ້ລັດຖະບານລາວມາປະຕິບັດໜ້າທີ່ອັນສຳຄັນຢູ່ປະເທດບຣູໄນ ດາຣູສະລາມ, ພ້ອມທັງໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນຈາກພະທ່ານ ທອງລຸນ ສີສຸລິດ ປະທານປະເທດ ແລະ ຄຳອວຍພອນໄຊອັນປະເສີດມາຍັງສົມເດັດສຸນຕານ ແລະ ສົມເດັດພະລາຊະນີ ໃນທ່າມກາງບັນຍາກາດທີ່ສອງປະເທດຮ່ວມສະເຫຼີມສະຫຼອງສາຍພົວພັນການທູດຮ່ວມກັນຄົບຮອບ 32 ປີ, ໂດຍສະເພາະຄຳອວຍພອນອັນປະເສີດເນື່ອງໃນໂອກາດວັນເກີດຄົບຮອບ 79 ປີ ຂອງສົມເດັດສຸນຕານ ຫວ່າງບໍ່ດົນມານີ້, ກໍຄືການຢ້ຽມຢາມຖາມຂ່າວຈາກລັດຖະກິດ, ຈາກຢ້ຽມຢາມລັດຖະກິດ ສປປ ລາວ ແລະ ຢ້ຽມຢາມສອງຝ່າຍໃນໄລຍະທີ່ພະອົງໄດ້ເດີນທາງໄປເຂົ້າຮ່ວມກອງປະຊຸມສຸດຍອດອາຊຽນເດືອນຕຸລາ 2024, ພ້ອມທັງໄດ້ສະແດງຄວາມຂອບໃຈເປັນຢ່າງຍິ່ງທີ່ສົມເດັດສຸນຕານຈະໄດ້ໃຫ້ການຕ້ອນຮັບທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ເຂົ້າຢ້ຽມຄຳນັບໃນໂອກາດທີ່ທ່ານລັດຖະມົນຕີເດີນທາງມາຢ້ຽມຢາມທາງການບຣູໄນ ໃນລະຫວ່າງວັນທີ 19 ຫາວັນທີ 22 ຕຸລາ 2025 ນີ້. ກະຊວງການຕ່າງປະເທດຮ່ວມກັບສະຖານທູດຍີ່ປຸ່ນປະຈຳລາວ ໄດ້ລົງນາມເອກະສານແລກປ່ຽນການຊ່ວຍເຫຼືອລ້າ ໃນໂຄງການພັດທະນາທ້ອງຖິ່ນຜ່ານການແກ້ໄຂບັນຫາລະເບີດບໍ່ທັນແຕກຢູ່ພາກໃຕ້ຂອງລາວໄລຍະທີ 3. ການລົງນາມເອກະສານແລກປ່ຽນການຊ່ວຍເຫຼືອລ້າໃນໂຄງການພັດທະນາທ້ອງຖິ່ນຜ່ານການແກ້ໄຂບັນຫາລະເບີດບໍ່ທັນແຕກຢູ່ພາກໃຕ້ຂອງລາວໄລຍະທີ 3 ຝ່າຍລາວນຳໂດຍທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ. ໂດຍລັດຖະບານຍີ່ປຸ່ນສະໜອງການຊ່ວຍເຫຼືອລ້າມູນຄ່າ 670 ລ້ານເຢນ ຫຼື ປະມານ 4.5 ລ້ານໂດລາສະຫະລັດ ໃຫ້ແກ່ ສປປ ລາວ ເພື່ອສຸມໃສ່ການພັດທະນາຄວາມສາມາດຂອງໂຄງການເກັບກູ້ລະເບີດແຫ່ງຊາດຢູ່ພາກໃຕ້ຂອງລາວ. ການຊ່ວຍເຫຼືອຄັ້ງນີ້ເປັນການຊ່ວຍເຫຼືອຂອງໄລຍະທີ 3 ວຽກງານເກັບກູ້ລະເບີດບໍ່ທັນແຕກໃນສາມແຂວງພາກໃຕ້ ທີ່ປັດຈຸບັນຍັງມີລະເບີດບໍ່ທັນແຕກເປັນຈຳນວນຫຼາຍຍັງຄົງຄ້າງຢູ່ ຄືຢູ່ແຂວງຈຳປາສັກ, ສາລະວັນ ແລະ ແຂວງເຊກອງ. ເປົ້າໝາຍຕົ້ນຕໍຂອງໂຄງການ ເພື່ອການສະໜອງການສະໜັບສະໜູນໂດຍກົງໃຫ້ແກ່ໂຄງການເກັບກູ້ລະເບີດແຫ່ງຊາດ ເພື່ອຮັບປະກັນວ່າການສ້າງຂີດຄວາມສາມາດ ແລະ ການສະໜອງອຸປະກອນທີ່ຈຳເປັນສຳລັບການດຳເນີນງານສຳຫຼວດກວດກູ້ລະເບີດທີ່ຍັງຄົງຄ້າງໃນໄລຍະຍາວ ແລະ ມີຄວາມຍືນຍົງ ແລະ ມີປະສິດທິພາບ. ທຶນດັ່ງກ່າວຈະຖືກຈັດສັນໃຫ້ແກ່ຂົງເຂດທີ່ສຳຄັນ ຄືສະໜອງທຶນໃຫ້ແກ່ການປະຕິບັດງານພາກສະໜາມໃນສາມແຂວງພາກໃຕ້ ເພື່ອສຳຫຼວດກວດກູ້ພື້ນທີ່ອັນຕະລາຍທີ່ໄດ້ຮັບການຢັ້ງຢືນ, ສະໜອງອຸປະກອນທີ່ສຳຄັນໃນວຽກງານສຳຫຼວດກວດກູ້, ລວມທັງພາຫະນະຂົນສົ່ງໜັກ ແລະ ເບົາ, ເຄື່ອງກວດຈັບລະເບີດທີ່ທັນສະໄໝ ແລະ ອຸປະກອນໄອທີ, ແທັບເລັດດິຈິຕອນ ເພື່ອປັບປຸງການຄຸ້ມຄອງຂໍ້ມູນການລາຍງານໃນພາກສະໜາມ ແລະ ການຕິດຕາມກວດກາ, ລວມທັງຄ່າໃຊ້ຈ່າຍສຳລັບກິດຈະກຳ ແລະ ວຽກງານການຄຸ້ມຄອງຈັດການທີ່ມີຄວາມສຳຄັນ ເຊັ່ນວ່າການສຳຫຼວດຜົນກະທົບທາງດ້ານສັງຄົມ, ເສດຖະກິດ ແລະ ການກວດສອບບັນຊີ, ການກວດສອບບັນຊີ ເພື່ອຮັບປະກັນການນຳໃຊ້ທຶນທີ່ມີຄວາມຈະແຈ້ງ ແລະ ໂຄງການໄລຍະ 3 ມີຄວາມໝາຍຄວາມສຳຄັນຕໍ່ກັບປະເທດລາວ, ໂດຍສະເພາະແມ່ນການບັນລຸຄວາມໝາຍໝັ້ນໃນການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ. ປັດຈຸບັນຖືວ່າໂຄງການນີ້ກໍຖືວ່າໄດ້ດຳເນີນມາແລ້ວ. ທ່ານຜູ້ຊົມ, ໃນວັນທີ 20 ຕຸລາ 2025 ອົງການກວດສອບປະຈຳພາກກາງ 1 ໄດ້ເປີດຊຸດຝຶກອົບຮົມນັກກວດສອບແຫ່ງລັດຂັ້ນ 1 ຊຸດທີ 7 ປະຈຳປີ 2025 ໃຫ້ຜູ້ສອບເສັງຜ່ານການຄັດເລືອກເຂົ້າຮ່ວມຝຶກອົບຮົມຕາມຫຼັກສູດນັກກວດສອບແຫ່ງລັດ. ເປີດຊຸດຝຶກອົບຮົມນັກກວດສອບແຫ່ງລັດຂັ້ນ 1 ຊຸດທີ 7 ປະຈຳປີ 2025 ໂດຍການເປັນປະທານຂອງທ່ານ ຕ້ອຍ ພົມທິລາດ ຮອງປະທານອົງການກວດສອບແຫ່ງລັດ, ມີຄູອາຈານ ແລະ ນັກສຳມະນາກອນ 26 ທ່ານ, ຍິງ 7 ທ່ານ, ມາຈາກອົງການກວດສອບແຫ່ງລັດ, ອົງການກວດສອບປະຈຳພາກໃຕ້, ອົງການກວດສອບປະຈຳພາກເໜືອ, ອົງການກວດສອບປະຈຳພາກກາງ 2, ອົງການກວດສອບປະຈຳພາກກາງ 1 ເຂົ້າຮ່ວມ. ການຝຶກອົບຮົມຄັ້ງນີ້ເພື່ອສ້າງໃຫ້ນັກກວດສອບແຫ່ງລັດຂັ້ນ 1 ມີການພັດທະນາໃນວຽກງານຊັບພະຍາກອນມະນຸດ, ພະນັກງານອົງການກວດສອບແຫ່ງລັດ, ໂດຍສະເພາະແມ່ນວຽກງານວິຊາສະເພາະການກວດສອບ, ແນໃສ່ຍົກສູງຂີດຄວາມສາມາດດ້ານການກວດສອບໃນແຕ່ລະຂັ້ນຂະແໜງການ, ພ້ອມທັງສ້າງໃຫ້ໄດ້ນັກກວດສອບແຫ່ງລັດຂັ້ນ 1 ຊຸດທີ 7 ທີ່ມີຄວາມໜັກແໜ້ນທາງດ້ານຄວາມຮູ້, ຄວາມສາມາດ, ທັກສະ, ຄວາມຊຳນານງານ ແລະ ກາຍເປັນມືອາຊີບຂຶ້ນເທື່ອລະກ້າວ, ເພື່ອສະໜອງໃຫ້ແກ່ຄວາມຮຽກຮ້ອງຕ້ອງການໃນໜ້າທີ່ການເມືອງໃນໄລຍະໃໝ່, ທັງຍົກສູງປະສິດທິພາບ, ປະສິດທິຜົນດ້ານວຽກງານກວດສອບ, ສ້າງຄວາມໄວ້ວາງໃຈ ແລະ ໃຫ້ເປັນທີ່ເຊື່ອໝັ້ນຂອງປະຊາຊົນ, ທັງຮັບປະກັນໃຫ້ໄດ້ຕາມມາດຕະຖານທີ່ກຳນົດໄວ້. ໂອກາດນີ້, ຮອງປະທານອົງການກວດສອບແຫ່ງລັດ ມີຄຳເຫັນຊີ້ນຳໃຫ້ບັນດານັກສຳມະນາກອນ ຈົ່ງພ້ອມກັນຍົກສູງຄວາມເປັນເຈົ້າການໃນການເອົາໃຈໃສ່ໃນການຄົ້ນຄວ້າ, ແລກປ່ຽນບົດຮຽນ, ແກ້ບົດຝຶກຫັດ, ເຂົ້າຮ່ວມກິດຈະກຳການຮຽນ ແລະ ພ້ອມກັນປະຕິບັດລະບຽບການຝຶກອົບຮົມໃຫ້ເຂັ້ມງວດ ເພື່ອເຮັດໃຫ້ໄດ້ຜົນການຝຶກອົບຮົມໃນຄັ້ງນີ້ໄດ້ຮັບໝາກຜົນ ແລະ ນຳໄປພັດທະນາຕໍ່ຍອດເຂົ້າໃນການປະຕິບັດໜ້າທີ່ວຽກງານຂອງຕົນໃນຕໍ່ໜ້າໃຫ້ມີຜົນດີຍິ່ງຂຶ້ນ. ໃນການຝຶກອົບຮົມ, ສຳມະນາກອນໄດ້ຄົ້ນຄວ້າຮ່ຳຮຽນຢູ່ສອງກຸ່ມວິຊາຄື ຄວາມຮູ້ພື້ນຖານກ່ຽວກັບຂະແໜງການ ແລະ ຄວາມຮູ້ກ່ຽວກັບວຽກງານການກວດສອບແຫ່ງລັດ. ຈັນຍາບັນກວມເອົາ 13 ວິຊາ ຕາມຫຼັກສູດການຝຶກອົບຮົມ. ພ້ອມນັ້ນຈະມີຄະນະຮອງປະທານມາບັນລະຍາຍຖ່າຍທອດປະສົບການຕົວຈິງກ່ຽວກັບວຽກງານກວດສອບ ແລະ ວຽກງານປິ່ນອ້ອມທີ່ຕິດພັນກັບວຽກງານກວດສອບແຫ່ງລັດ, ເຊິ່ງໃຊ້ເວລາໃນການຝຶກອົບຮົມທັງໝົດ 35 ວັນ. ມາຕໍ່ທີ່ວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ, ເຊິ່ງປັດຈຸບັນນີ້ພວກເຮົາກໍໄດ້ເລີ່ມຈັດຕັ້ງປະຕິບັດ, ໂດຍສະເພາະແມ່ນການຝຶກອົບຮົມໃຫ້ແກ່ນັກເດີນສຳຫຼວດເນາະ. ພວກເຮົາມີຂ່າວກ່ຽວກັບເມືອງໄຊເສດຖາ ໃນວັນທີ 21 ຕຸລາຜ່ານມາ, ເພິ່ນກໍໄດ້ມີການຈັດຝຶກອົບຮົມນັກເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ເພື່ອຮັບປະກັນຄວາມເປັນເອກະພາບ ແລະ ກໍສາມາດເກັບກຳຂໍ້ມູນໄດ້ຢ່າງຖືກຕ້ອງ. ພິທີເປີດການອົບຮົມຂັ້ນເມືອງໃຫ້ກັບນັກເດີນສຳຫຼວດ ແລະ ນັກກວດກາໃນຄັ້ງນີ້ ພາຍໃຕ້ການເປັນປະທານຂອງທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງ, ມີບັນດາຄະນະຊີ້ນຳຂັ້ນເມືອງ, ບັນດາທ່ານຄູຝຶກ, ສຳມະນາກອນທີ່ມາຈາກບ້ານ ແລະ ພະນັກງານຫ້ອງການຕ່າງໆພາຍໃນເມືອງເຂົ້າຮ່ວມ. ການຝຶກອົບຮົມຄັ້ງນີ້ໃຊ້ເວລາ 10 ວັນ, ໂດຍສຳມະນາກອນໄດ້ຮຽນຮູ້ ແລະ ເຂົ້າໃຈກ່ຽວກັບກອບແນວຄວາມຄິດ, ຈຸດປະສົງ ແລະ ວິທີການຈົດກ່າຍແບບສອບຖາມໃນລະບົບແທັບເລັດ ໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ, ຮັບປະກັນຄວາມເປັນເອກະພາບ ແລະ ສາມາດເກັບກຳຂໍ້ມູນໃນພາກສະໜາມໄດ້ຢ່າງຖືກຕ້ອງ, ທັງສ້າງຄວາມຮູ້ຄວາມເຂົ້າໃຈກ່ຽວກັບໜ້າທີ່ຮັບຜິດຊອບຂອງນັກເດີນສຳຫຼວດ ແລະ ນັກກວດກາ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນຢູ່ພາກສະໜາມ ແລະ ເປັນເອກະພາບກ່ຽວກັບຈຳນວນເຂດສຳຫຼວດ, ຈຳນວນນັກເດີນສຳຫຼວດ ແລະ ນັກກວດກາທີ່ຮັບຜິດຊອບຈັດຕັ້ງປະຕິບັດການເກັບກຳຂໍ້ມູນຢູ່ພາກສະໜາມ. ເພາະວ່າວຽກສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ໄດ້ຈັດຕັ້ງປະຕິບັດຢູ່ໃນທຸກໆ 10 ປີ. ສຳລັບເກັບກຳສະຖິຕິພົນລະເມືອງລາວ ແລະ ຄົນຕ່າງປະເທດທີ່ວ່າມາຢູ່ອາໄສຢູ່ປະເທດລາວ, ທັງເກັບກຳສະພາບການຂະຫຍາຍຕົວຂອງພົນລະເມືອງ, ສະພາບທີ່ຢູ່ອາໄສຂອງພົນລະເມືອງ, ເກັບກຳຂໍ້ມູນພື້ນຖານຂອງພົນລະເມືອງລາວກ່ຽວກັບການສຶກສາດ້ານສາທາລະນະສຸກ, ຄຸນລັກສະນະທີ່ຢູ່ອາໄສ, ການດຳລົງຊີວິດ, ສະພາບຄວາມເປັນພິການ ແລະ ສະພາບການຍົກຍ້າຍຂອງພົນລະເມືອງ. ພ້ອມກັນນີ້ກໍເກັບກຳສະພາບກຳລັງແຮງງານ ແລະ ສະພາບການມີວຽກເຮັດງານທຳ, ສ້າງຖານຂໍ້ມູນໃຫ້ແກ່ການຄາດຄະເນພົນລະເມືອງໃນການສຳຫຼວດສຳມະໂນຄົວ, ການຂຶ້ນທະບຽນພົນລະເມືອງ, ສ້າງ ແລະ ປັບປຸງລະບົບຂໍ້ມູນຂ່າວສານສະຖິຕິດ້ານຕ່າງໆ ໃຫ້ມີຄວາມຄົບຖ້ວນສົມບູນຍິ່ງຂຶ້ນ, ໃຫ້ທຽມທັນກັບພາກພື້ນ ແລະ ສາກົນ. ປະທານກອງປະຊຸມໄດ້ມີຄຳເຫັນວ່າ ຂໍ້ມູນຜົນໄດ້ຮັບຈາກການສຳຫຼວດຄັ້ງນີ້ ຈະເປັນແຫຼ່ງຂໍ້ມູນພື້ນຖານທີ່ສຳຄັນ ແລະ ຄົບຖ້ວນ ເພື່ອນຳໃຊ້ໃຫ້ແກ່ການກະກຽມແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ກໍຄືປີ 2026 ຫາ 2030 ແລະ ເປົ້າໝາຍພັດທະນາແບບຍືນຍົງ 2030. ນອກຈາກນັ້ນ, ຜົນຂອງການສຳຫຼວດຍັງເປັນຂໍ້ມູນຫຼັກໃນການປັບປຸງນະໂຍບາຍດ້ານພົນລະເມືອງ, ນະໂຍບາຍປັບປຸງ ແລະ ສົ່ງເສີມການເຂົ້າເຖິງການບໍລິການພື້ນຖານໂຄງລ່າງໃນດ້ານຕ່າງໆ ເຊັ່ນ ການປັບປຸງດ້ານການສຶກສາ, ສາທາລະນະສຸກ, ການຈ້າງງານ ແລະ ການຈັດສັນງົບປະມານຂອງແຕ່ລະພາກສ່ວນຢ່າງມີເປົ້າໝາຍ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງນີ້ ຈຶ່ງເປັນວຽກງານທີ່ຍິ່ງໃຫຍ່ ແລະ ຕ້ອງການການມີສ່ວນຮ່ວມຈາກທຸກພາກສ່ວນ, ທຸກຊັ້ນຄົນໃນສັງຄົມ ຕ້ອງມີຄວາມເຂົ້າໃຈ, ໃຫ້ການຮ່ວມມື ແລະ ປະກອບສ່ວນໃນການໃຫ້ຂໍ້ມູນຂ່າວສານທີ່ຄົບຖ້ວນ ແລະ ຖືກຕ້ອງຕາມຄວາມຈິງ. ໄປຕໍ່ທີ່ໂຮງຮຽນປະຖົມສົມບູນນານົກຂຸມ, ເຊິ່ງນ້ອງໆນັກຮຽນຕ່າງກໍດີໃຈທີ່ໄດ້ຫຼິ້ນຢູ່ທີ່ສະໜາມເຄື່ອງຫຼິ້ນໃໝ່ຢ່າງສະໜຸກສະໜານ ເພື່ອເສີມສ້າງພັດທະນາການຂອງເດັກ ແລະ ສ້າງຄວາມສາມັກຄີຮັກແພງເຊິ່ງກັນແລະກັນໃນຊົ່ວໂມງເລີກຮຽນ. ດີໃຈໄດ້ຫຼິ້ນເຄື່ອງຫຼິ້ນຢູ່ໂຮງຮຽນ ເຢ. ມື້ນີ້ຫຼານມາຫຼິ້ນຂອງຫຼິ້ນ ຮູ້ສຶກວ່າມ່ວນແຮງ ແລະກະຄັກແຮງ. ບາດຫຼານເລີກໂຮງຮຽນມາ ຫຼານຊິມາຫຼິ້ນອີກ. ດີໃຈແຮງ ມ່ວນຫຼາຍ. ສະໜາມເຄື່ອງຫຼິ້ນຂອງເດັກນ້ອຍແຫ່ງນີ້ ແມ່ນຕັ້ງຢູ່ໃນໂຮງຮຽນປະຖົມສົມບູນນານົກຂຸມ, ບ້ານນານົກຂຸມ, ເມືອງທຸລະຄົມ, ແຂວງວຽງຈັນ, ເຊິ່ງໄດ້ກໍ່ສ້າງສຳເລັດ ແລະ ມີພິທີມອບຮັບໃຫ້ກັບໂຮງຮຽນປະຖົມນານົກຂຸມຢ່າງເປັນທາງການ. ສະໜາມເດັກຫຼິ້ນດັ່ງກ່າວແມ່ນທຶນຊ່ວຍເຫຼືອຈາກສະໂມສອນໂຣຕາຣີ ປະເທດເກົາຫຼີ. ທ່ານນາງ ບັງ ເຮຍຢອງ ປະທານສະໂມສອນໂຣຕາຣີຈາກສາທາລະນະລັດເກົາຫຼີ ໄດ້ກ່າວວ່າ, ສະໂມສອນໂຣຕາຣີສາທາລະນະລັດເກົາຫຼີ ໄດ້ເຫັນຄວາມສຳຄັນຂອງສະໜາມເຄື່ອງຫຼິ້ນໃຫ້ກັບເດັກນ້ອຍ, ເຊິ່ງຜ່ານມາສະໂມສອນແມ່ນໄດ້ຊ່ວຍສະໜັບສະໜູນສະໜາມເຄື່ອງຫຼິ້ນເດັກນ້ອຍຢູ່ຕ່າງປະເທດຫຼາຍກວ່າ 100 ແຫ່ງ ແລະ ຢູ່ບັນດາປະເທດອາຊີຕາເວັນອອກສຽງໃຕ້. ທຳອິດແມ່ນສ້າງຢູ່ປະເທດກຳປູເຈຍ. 저는 이제 국제 로타리 3630 지구에서 뭔가 봉사활동에 있어서 ການສ້າງສະໜາມເຄື່ອງຫຼິ້ນເດັກນ້ອຍຢູ່ໂຮງຮຽນປະຖົມນານົກຂຸມແຫ່ງນີ້ ແມ່ນເພື່ອໃຫ້ນັກຮຽນພາຍໃນໂຮງຮຽນໄດ້ຫຼິ້ນຢ່າງສະໜຸກສະໜານ, ເປັນໂອກາດດີເພື່ອຄວາມຝັນ, ຄວາມຫວັງ ແລະ ສຸຂະພາບຂອງເດັກນ້ອຍ. ທ່ານນາງ ທະນົງພອນ ອິນທະຈິດ ຜູ້ອຳນວຍການໂຮງຮຽນປະຖົມສົມບູນນານົກຂຸມ ໄດ້ກ່າວສະແດງຄວາມຂອບໃຈຕໍ່ສະໂມສອນໂຣຕາຣີຈາກປະເທດເກົາຫຼີ ທີ່ເຫັນຄວາມສຳຄັນຂອງນ້ອງໆນັກຮຽນ ໃຫ້ໄດ້ມີສະຖານທີ່ຫຼິ້ນຢ່າງເບີກບານມ່ວນຊື່ນພາຍໃນໂຮງຮຽນ. ໂຮງຮຽນຂອງພວກເຮົາໄດ້ຮັບທຶນຈາກບໍລິສັດ ຫຼືວ່າໂຄງການມາຈາກສະໂມສອນໂຣຕາຣີ ທີ່ມາຈາກ ສສ ເກົາຫຼີໃຕ້. ຂ້າພະເຈົ້າໃນນາມຜູ້ອຳນວຍການໂຮງຮຽນ ຮູ້ສຶກດີໃຈ ແລະ ພາກພູມໃຈທີ່ວ່າເພິ່ນມີເຄື່ອງຫຼິ້ນມາມອບໃຫ້ນັກຮຽນ, ເພາະວ່າໂຮງຮຽນບ້ານເຮົາເນາະ ກະຂາດເຄື່ອງຫຼິ້ນ ທີ່ວ່າເພິ່ນມາມອບມື້ນີ້ ກໍຖືວ່ານັກຮຽນນັ້ນດີໃຈ, ຄູອາຈານກໍດີໃຈນະ. ໂຮງຮຽນປະຖົມສົມບູນນານົກຂຸມ ມີນັກຮຽນທັງໝົດ 133 ຄົນ, ຍິງ 64 ຄົນ. ໃນ ໃນນັ້ນມີຄູອາຈານທັງໝົດຫົກທ່ານ, ຍິງຫ້າທ່ານ. ພ້ອມນັ້ນ, ໂຮງຮຽນຍັງມີຊັ້ນອະນຸບານ, ມີນັກຮຽນທັງໝົດ 54 ຄົນ, ຍິງ 24 ຄົນ, ມີຄູອະນຸບານສາມທ່ານ. ການຊ່ວຍເຫຼືອປຸກສ້າງສະໜາມຫຼິ້ນໃຫ້ກັບນັກຮຽນໃນຄັ້ງນີ້ ຈະເປັນໂອກາດທີ່ດີໃຫ້ກັບເຂົາເຈົ້າ ເພື່ອເສີມພັດທະນາການ, ເສີມສ້າງຄວາມສຸກ ແລະ ສິ່ງສຳຄັນແມ່ນເພື່ອຊ່ວຍໃຫ້ນ້ອງໆນັກຮຽນສົນໃຈຢາກມາໂຮງຮຽນຫຼາຍຂຶ້ນ. ມາຕໍ່ທີ່ປະເທດລາວຈະເປັນເຈົ້າພາບຈັດບຸນການສະແດງລະຄອນໄວໜຸ່ມອາຊຽນ 2025 ເຊິ່ງເປັນຄັ້ງທຳອິດຂອງຊາວໜຸ່ມລາວຈະໄດ້ຮ່ວມສະແດງພາຍໃນງານຄັ້ງນີ້ ກໍເພື່ອຂະຫຍາຍສົ່ງເສີມວຽກງານການຮຽນການສອນດ້ານການສະແດງລະຄອນເວທີ ເຊິ່ງງານຄັ້ງນີ້ຈະຈັດຂຶ້ນວັນທີ 4 ຫາວັນທີ 8 ທັນວານີ້. ການຖະແຫຼງຂ່າວງານບຸນການສະແດງລະຄອນໄວໜຸ່ມອາຊຽນ 2025 ໃຫ້ກຽດເຂົ້າຮ່ວມມີທ່ານ ລັດຕະນາກອນ ອິນສີຊຽງໃໝ່ ຫົວໜ້າບໍລິສັດເຂົ້າໜຽວການສະແດງ, ທ່ານ ແກ້ວວິໄລສັກ ແສນສັກດາ ຮອງຫົວໜ້າພະແນກວັດທະນະທຳການທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ວິລະພັນ ຊາວພູວົງ ຜູ້ອຳນວຍການວິທະຍາໄລສິລະປະແຫ່ງຊາດ. ການຈັດງານຄັ້ງນີ້ເພື່ອເປັນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍການຕ່າງປະເທດຂອງພັກ ແລະ ລັດຖະບານ ກໍຄືແຜນພັດທະນາວຽກງານວັດທະນະທຳ ແລະ ການທ່ອງທ່ຽວຂອງກະຊວງວັດທະນະທຳ ແລະ ການທ່ອງທ່ຽວທີ່ໄດ້ວາງອອກ, ທັງເປັນການສືບຕໍ່ການພົວພັນຮ່ວມມືກັບບັນດາປະເທດໃນຂົງເຂດພາກພື້ນ ແລະ ສາກົນ ເພື່ອແລກປ່ຽນ ແລະ ຮຽນຮູ້ເຕັກນິກ ວິທະຍາສາດທີ່ທັນສະໄໝ ແລະ ການຮຽນການສອນໃນການພັດທະນາຂົງເຂດສິລະປະການສະແດງຂອງລາວເຮົາ ໃຫ້ນັບມື້ນັບພັດທະນາໃຫ້ທຽມທັນກັບສາກົນ, ພ້ອມທັງເສີມຂະຫຍາຍສົ່ງເສີມວຽກງານການຮຽນການສອນທາງດ້ານການສະແດງລະຄອນເວທີ, ເຮັດໃຫ້ນັກຮຽນນັກສຶກສາໄດ້ຮັບຮູ້ບົດຮຽນອັນໃໝ່ໃນການສ້າງສັນບົດລະຄອນ, ເຮັດໃຫ້ໄວໜຸ່ມຫ່າງໄກຈາກສິ່ງເສບຕິດ, ໄດ້ຮັບຮູ້ເຖິງຄວາມຫຼາກຫຼາຍຂອງສິດທິເດັກ, ສິດທິມະນຸດ ແລະ ໄວໜຸ່ມກໍຈະໄດ້ຮຽນຮູ້ວິທີການຂຽນບົດລະຄອນເລື່ອງສັ້ນ, ເລື່ອງຍາວ, ຮູ້ນຳໃຊ້ແສງສີສຽງ, ດົນຕີປະກອບໃນບົດລະຄອນ ແລະ ດ້ານອື່ນໆ. ງານບຸນການສະແດງລະຄອນໄວໜຸ່ມອາຊຽນຄັ້ງນີ້ຈະຈັດຂຶ້ນລະຫວ່າງວັນທີ 4 ຫາວັນທີ 8 ທັນວາ 2025 ທີ່ວິທະຍາໄລສິລະປະແຫ່ງຊາດ, ໂດຍຈະມີນັກສະແດງເຂົ້າຮ່ວມທັງໝົດ 30 ທີມ ທີ່ມາຈາກບັນດາປະເທດໃນອາຊຽນ, ປະເທດຍີ່ປຸ່ນ, ເນປານ, ສີລັງກາ ຫຼາຍກວ່າ 150 ຄົນ. ນອກນີ້ຍັງມີບັນດານັກສະແດງໜຸ່ມ, ນັກຮຽນ, ນັກສຶກສາ, ຄູອາຈານຈາກວິທະຍາໄລສິລະປະແຫ່ງຊາດ ແລະ ທີມເຂົ້າໜຽວ, ທີມຝັ່ງລາວ, ທີມດົງໂດກ, ສູນສຸຈິປຸລິ ແລະ ໄວໜຸ່ມຈາກພາກສ່ວນຕ່າງໆເຂົ້າຮ່ວມ. ພ້ອມນີ້ທາງບໍລິສັດຈະຈັດກິດຈະກຳການແຂ່ງຂັນລະຄອນເວທີ ພາຍໃຕ້ຫົວຂໍ້ ໄວໜຸ່ມສ້າງສັນລະຄອນສູ່ສັງຄົມຜາສຸກ ໂດຍໄດ້ເປີດຮັບສະໝັກແຕ່ວັນທີ 1 ຕຸລາ 2025 ແລະ ຈະປິດຮັບສະໝັກວັນທີ 10 ພະຈິກ 2025. ເງື່ອນໄຂອາຍຸຕັ້ງແຕ່ 12 ຫາ 23 ປີ, ບໍ່ຈຳກັດເພດ. ສ່ວນຜົນການແຂ່ງຂັນ, ຫາກທີມໃດໄດ້ຊະນະເລີດ ຈະໄດ້ຮັບເງິນສົດ 40 ລ້ານກີບ ແລະ ໄດ້ເຂົ້າຮ່ວມງານບຸນການສະແດງລະຄອນໄວໜຸ່ມຂອງອາຊຽນ 2025. ໄປຕໍ່ທີ່ທາງແຂວງຫຼວງນ້ຳທາ ໄດ້ມີເປົ້າໝາຍທີ່ຈະດຶງດູດນັກທ່ອງທ່ຽວໃນທ້າຍປີ 2025 ນີ້ໃຫ້ບັນລຸຕາມເປົ້າໝາຍທີ່ຄາດໄວ້. ການທ່ອງທ່ຽວແຂວງຫຼວງນ້ຳທາສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ເລີ່ມແຕ່ເດືອນມັງກອນຫາກັນຍາ 2025 ມີນັກທ່ອງທ່ຽວເດີນທາງມາຢ້ຽມຢາມ ແລະ ຜ່ານແຂວງຫຼວງນ້ຳທາ 900,000 ກວ່າເທື່ອຄົນ, ເພີ່ມຂຶ້ນ 9 ສ່ວນຮ້ອຍເມື່ອທຽບໃສ່ໄລຍະດຽວກັນຂອງປີກາຍທີ່ຜ່ານມາ. ສາມາດສ້າງລາຍຮັບທາງກົງທາງອ້ອມເຂົ້າງົບປະມານແຂວງໄດ້ປະມານ 30.70 ລ້ານໂດລາສະຫະລັດ, ເຊິ່ງສະແດງໃຫ້ເຫັນເຖິງຄວາມສຳເລັດຂອງຄະນະນຳຂັ້ນແຂວງ ແລະ ພະແນກວັດທະນະທຳ ແລະ ການທ່ອງທ່ຽວ ທີ່ໄດ້ເອົາໃຈໃສ່ໃນການພັດທະນາ ແລະ ສົ່ງເສີມການທ່ອງທ່ຽວ, ໂດຍສະເພາະແມ່ນການທ່ອງທ່ຽວແບບອະນຸລັກໃນປ່າສະຫງວນແຫ່ງຊາດນ້ຳຫ້າ, ເຊິ່ງເນັ້ນເປັນທາງດ້ານທຳມະຊາດອັນບໍລິສຸດ ແລະ ຄວາມຫຼາກຫຼາຍທາງດ້ານວັດທະນະທຳຂອງຊົນເຜົ່າ ເຊັ່ນ ບຸນປີໃໝ່ລາວ, ບຸນກິນຈຽງຂອງຊົນເຜົ່າອາຄາເມືອງລອງ, ຊົນເຜົ່າມົ້ງຫຼວງນ້ຳທາ, ບຸນບັ້ງໄຟຂອງເຜົ່າລື້ເມືອງສິງ, ບຸນຊ່ວງເຮືອຂອງເມືອງນາແລ, ວຽງພູຄາ ແລະ ງານບຸນຕາມຮີດ 12 ຂອງຊາວພຸດ, ເຊິ່ງແຕ່ລະງານແມ່ນມີເອກະລັກສະເພາະ ແລະ ຮັກສາໄດ້ຮີດຄອງວັດທະນະທຳຂອງຊົນເຜົ່າ, ບວກໃສ່ການຂະຫຍາຍຕົວຂອງພື້ນທີ່ພັກແຮມ, ຮ້ານອາຫານ, ຮ້ານກາເຟ ແລະ ອື່ນໆ, ເຮັດໃຫ້ນັກທ່ອງທ່ຽວທັງພາຍໃນ ແລະ ນັກທ່ອງທ່ຽວໃນເຂດຊາຍແດນຈີນ ແລະ ຕ່າງປະເທດ ເຂົ້າຮ່ວມເປັນຈຳນວນຫຼວງຫຼາຍ. ເຊິ່ງກິດຈະກຳທີ່ໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວໃນປີນີ້ ແມ່ນເທດສະການຍ່າງປ່າລ່ອງເຮືອໃນເຂດປ່າສະຫງວນແຫ່ງຊາດນ້ຳຫ້າ, ເຊິ່ງເປັນເທດສະການປະຈຳປີຂອງແຂວງ, ຈັດຂຶ້ນໃນຕົ້ນເດືອນຕຸລາປີ 2025 ທີ່ຜ່ານມາ, ເຊິ່ງມີຜູ້ເຂົ້າຮ່ວມທັງພາຍໃນ ແລະ ຕ່າງປະເທດເກືອບ 200 ກວ່າຄົນ. ນັກທ່ອງທ່ຽວໄດ້ມາສຳຜັດ ການທ່ອງທ່ຽວແບບອະນຸລັກຜ່ານການຍ່າງປ່າ ແລະ ລ່ອງເຮືອ. ກິດຈະກຳດັ່ງກ່າວບໍ່ພຽງແຕ່ເປັນການປະຊາສຳພັນເສັ້ນທາງທ່ອງທ່ຽວຜະຈົນໄພທີ່ມີເອກະລັກຂອງແຂວງຫຼວງນ້ຳທາເທົ່ານັ້ນ, ແຕ່ຍັງຊ່ວຍສ້າງຄວາມຮັບຮູ້ກ່ຽວກັບການອະນຸລັກຊັບພະຍາກອນທຳມະຊາດ ແລະ ຄວາມຫຼາກຫຼາຍທາງດ້ານຊີວະນານາພັນຂອງພື້ນທີ່ດັ່ງກ່າວອີກດ້ວຍ. ແຂວງຫຼວງນ້ຳທາມີເປົ້າໝາຍທີ່ຈະດຶງດູດນັກທ່ອງທ່ຽວເພີ່ມຂຶ້ນໃນທ້າຍປີ 2025 ແລະ ໃຫ້ບັນລຸຕາມຄາດໝາຍທີ່ວາງໄວ້ຄື 1,280,000 ເທື່ອຄົນ, ໂດຍການຊຸກຍູ້ໃຫ້ພາກເອກະຊົນປັບປຸງຄືນ ແລະ ເປີດຄືນໃໝ່ບັນດາແຫຼ່ງທ່ອງທ່ຽວທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນປີ 2024 ເປັນຕົ້ນແມ່ນແຫຼ່ງທ່ອງທ່ຽວນ້ຳຕົກຕາດນ້ຳດີ ແມ່ນຈະເປີດໃຫ້ບໍລິການຄືນໃນທ້າຍເດືອນພະຈິກ ປີ 2025 ນີ້. ງານເທດສະການບຸນນະມັດສະການພະທາດຈຽງຕຶງ ເມືອງສິງ ເຊິ່ງເປັນມໍລະດົກແຫ່ງຊາດປະຈຳທ້ອງຖິ່ນຄົບຮອບ 1 ປີ ທີ່ຈະໄຂຂຶ້ນໃນວັນທີ 5 ພະຈິກ 2025 ນີ້ເຊັ່ນດຽວກັນ. ສຳຄັນກໍຄືວຽກງານໂຄສະນາຂອງພວກເຮົາເນາະ ແລະ ວຽກງານການບໍລິການ. ຕາດນ້ຳດີນີ້ເພິ່ນຊິກັບມາເປີດຄືນ. ເຈົ້າ, ເຊິ່ງຕອນນີ້ກໍຄືຢູ່ໃນໄລຍະການປັບປຸງ. ເຈົ້າ. ເຮົາມາຕໍ່ທີ່ເລື່ອງຂົວມິດຕະພາບແຫ່ງທີ 5 ບໍລິຄຳໄຊ ບຶງການ ເພິ່ນແຈ້ງມາວ່າສຳເລັດຮຽບຮ້ອຍແລ້ວ ເຈົ້າ ແລະ ຈະມີເປີດນຳໃຊ້ທາງການວັນທີ 25 ທັນວາ ທ້າຍປີນີ້. ທ່ານ ໄລທອງ ພົມມະວົງ ຫົວໜ້າໂຄງການກໍ່ສ້າງຂົວຂ້າມນ້ຳຂອງແຫ່ງທີ 5 ໄດ້ໃຫ້ສຳພາດວ່າ ການກໍ່ສ້າງຂົວດັ່ງກ່າວສຳເລັດແລ້ວ 100% ໂດຍມີການກຳນົດເປີດນຳໃຊ້ທາງການວັນທີ 25 ທັນວາ 2025 ນີ້. ປັດຈຸບັນແມ່ນພວມກະກຽມການທົດລອງລະບົບການບໍລິການ ເປັນຕົ້ນແມ່ນເຄື່ອງສະແກນ, ລະບົບການລົງທະບຽນຍື່ນເອກະສານ ແລະ ອື່ນໆ, ພ້ອມກັບຝຶກອົບຮົມບຸກຄະລາກອນພາຍໃນດ່ານ ໃຫ້ມີຄວາມຊຳນິຊຳນານ ແລະ ຄວາມຄ່ອງຕົວໃນການບໍລິການ ເພື່ອຮັບປະກັນບໍ່ໃຫ້ມີຄວາມຜິດພາດ. ທ່ານ ໄລທອງ ພົມມະວົງ ກ່າວຕື່ມວ່າ ຂົວມິດຕະພາບແຫ່ງທີ 5 ນີ້ຈະກາຍເປັນປະຕູເສດຖະກິດທີ່ສຳຄັນ, ຊ່ວຍຫຼຸດໄລຍະທາງ ແລະ ເວລາໃນການຂົນສົ່ງສິນຄ້າ, ໂດຍສະເພາະແມ່ນການເຊື່ອມໂຍງເສັ້ນທາງຄົມມະນາຄົມຈາກໄທຜ່ານລາວໄປສູ່ຫວຽດນາມ ດ້ວຍໄລຍະທາງພຽງ 150 ກິໂລແມັດ. ຄາດວ່າຈະຊ່ວຍຊຸກຍູ້ສົ່ງເສີມດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວທັງສອງຊາດໃຫ້ເຕີບໃຫຍ່ຂະຫຍາຍຕົວຢ່າງແຂງແຮງໃນອະນາຄົດ. ໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ມີຄວາມຍາວທັງໝົດ 1,350 ແມັດ, ເບື້ອງລາວມີຄວາມຍາວ 535 ແມັດ, ເບື້ອງໄທມີຄວາມຍາວ 815 ແມັດ, ຄວາມກວ້າງ 17.40 ແມັດ, ມີຊ່ອງຈະລາຈອນສອງຊ່ອງເນາະ, ມີດອນກາງທາງ ແລະ ມີທາງຄົນຍ່າງສອງເບື້ອງ. ໂຄງສ້າງຂອງຂົວຊ່ວງເທິງບົກເປັນປະເພດຂົວເບຕົງອັດແຮງ ແລະ ໂຄງສ້າງຂົວຊ່ວງກາງນ້ຳນີ້ເປັນປະເພດຂົວແຂວນ ຄຶງດ້ວຍສາຍກາບ. ໄປຕໍ່ທີ່ກິດຈະກຳດີໆ ເຊິ່ງເປັນກິດຈະກຳສະເຫຼີມສະຫຼອງວັນເດັກຍິງສາກົນຢູ່ທີ່ສອງໂຮງຮຽນຂອງເມືອງປາກທາ. ອົງການແພນສາກົນປະຈຳເມືອງປາກທາ ຮ່ວມກັບຫ້ອງການສຶກສາທິການ ແລະ ກິລາ, ຫ້ອງການສະຫະພັນແມ່ຍິງ ແລະ ຫ້ອງການຊາວໜຸ່ມເມືອງປາກທາ ແຂວງບໍ່ແກ້ວ ໄດ້ຈັດກິດຈະກຳສະເຫຼີມສະຫຼອງວັນເດັກຍິງສາກົນ ຢູ່ທີ່ໂຮງຮຽນ ມສ ກ້ອນຕື່ນ ແລະ ໂຮງຮຽນປະຖົມນາບ້ານແຄ, ເຊິ່ງທ່ານນາງ ສວຍ ພົງສະຫວັນ ໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາຂອງວັນເດັກຍິງສາກົນວ່າ ໃນປີ 2015 ຫຼັງສິ້ນສຸດເປົ້າໝາຍສະຫັດສະວັດແຫ່ງການພັດທະນາໃນປີ 2015 ແລະ ເຂົ້າສູ່ເປົ້າໝາຍການພັດທະນາແບບຍືນຍົງໃນປີ 2016 ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳສະເໜີຕົວລະຄອນນາງນ້ອຍ ເຊິ່ງເປັນຕົວແທນໃຫ້ແກ່ເດັກຍິງ 700,000 ກວ່າຄົນໃນ ສປປ ລາວ. ຕົວລະຄອນດັ່ງກ່າວໄດ້ສ້າງຂຶ້ນມາເປັນຕົວແທນຂອງເດັກຍິງ ແລະ ໄວໜຸ່ມຍິງທຸກຄົນ ເພື່ອຮຽກຮ້ອງໃຫ້ພາກສ່ວນຕ່າງໆ ເອົາໃຈໃສ່ເຖິງບັນຫາ ແລະ ສິ່ງທ້າທາຍທີ່ໄວໜຸ່ມຍິງພວມປະເຊີນຢູ່, ເປັນການປຸກຈິດສຳນຶກ ແລະ ສຸມໃສ່ວຽກງານພັດທະນາເດັກຍິງ ແລະ ໄວໜຸ່ມຍິງທຸກຂະແໜງການໃນຂອບເຂດທົ່ວປະເທດ. ນາງນ້ອຍໄດ້ຖືກສ້າງຂຶ້ນມາເປັນຈຸດເລີ່ມຕົ້ນໃນການສົນທະນາ ແລະ ໃຫ້ຄວາມສົນໃຈກ່ຽວກັບບັນຫາສິ່ງທ້າທາຍ ແລະ ຄວາມຕ້ອງການສະເພາະຂອງເດັກຍິງ ແລະ ໄວໜຸ່ມຍິງ ເພື່ອໃຫ້ພວກເຂົາໄດ້ເຂົ້າເຖິງທັກສະ ແລະ ທ່າແຮງບົ່ມຊ້ອນຂອງພວກເຂົາໄດ້ຢ່າງເຕັມທີ່. ດັ່ງນັ້ນ, ໃນວັນທີ 11 ຕຸລາ 2016 ເປັນຕົ້ນມາ, ຈຶ່ງໄດ້ເລີ່ມມີການສະເຫຼີມສະຫຼອງວັນເດັກຍິງສາກົນໃນທຸກໆປີ, ເພື່ອເປັນການສະເຫຼີມສະຫຼອງຜົນສຳເລັດ ແລະ ລາຍງານຄວາມຄືບໜ້າຂອງວຽກງານໂຄງການພັດທະນາໄວໜຸ່ມຍິງ, ການສ້າງຄວາມຮ່ວມມື ແລະ ເພື່ອເປັນການສະໜັບສະໜູນຄວາມໝາຍໝັ້ນທີ່ເຄີຍໃຫ້ໄວ້ຕໍ່ກັບການກະຕຸ້ນຊຸກຍູ້ການສົ່ງເສີມ, ສ້າງຄວາມເຂັ້ມແຂງໃຫ້ແກ່ເດັກຍິງ ແລະກໍຍິງໜຸ່ມ ແລະເດັກຊາຍ ແລະຊາຍໜຸ່ມ ວ່າດ້ວຍທັດສະທີ່ວ່າບໍ່ປ່ອຍໃຫ້ໃຜຢູ່ຂ້າງຫຼັງ. ສະມັດຊາໃຫຍ່ແຫ່ງອົງການສະຫະປະຊາຊາດ ໄດ້ຕົກລົງເຫັນດີຮັບຮອງເອົາວັນທີ 11 ຕຸລາຂອງທຸກໆປີ ເປັນວັນສະເຫຼີມສະຫຼອງວັນເດັກຍິງສາກົນ. ນັບແຕ່ນັ້ນມາ ໄດ້ມີການສະເຫຼີມສະຫຼອງວັນເດັກຍິງສາກົນໃນທຸກໆປີ ເພື່ອເປັນການສົ່ງເສີມສິດທິຂອງເດັກຍິງ ແລະ ຮັບຮູ້ເຖິງບັນຫາ ສິ່ງທ້າທາຍທີ່ເດັກຍິງພວມປະເຊີນຢູ່ໃນຂອບເຂດທົ່ວປະເທດ. ວັນເດັກສາກົນເປັນວັນທີ່ປະຕິບັດຕາມສາກົນທີ່ປະກອບດ້ວຍສະຫະປະຊາຊາດ ຫຼື ເອີ້ນອີກຢ່າງໜຶ່ງວ່າ ວັນເດັກແມ່ຍິງ ແລະ ວັນເດັກແມ່ຍິງສາກົນ ວັນທີ 11 ຕຸລາ 2012 ເປັນວັນທຳອິດຂອງເດັກຍິງ ແລະ ເຫັນວ່າປັດຈຸບັນມີການສະໜັບສະໜູນໂອກາດສຳລັບແມ່ຍິງຫຼາຍຂຶ້ນ, ເຊິ່ງຜູ້ເຂົ້າຮ່ວມຍັງໄດ້ຮັບຊົມການສະແດງສິລະປະວັນນະຄະດີ, ການແຂ່ງຂັນຖາມຕອບວິທະຍາສາດຂອງນ້ອງນັກຮຽນ, ຮ້ອງເພງ ແລະ ພ້ອມທັງມອບຂອງລາງວັນອີກດ້ວຍ ເພື່ອເປັນການສ້າງໃຫ້ບັນຍາກາດມີຄວາມຟົດຟື້ນ. ເລື່ອງວ່າບໍ່ປ່ອຍໃຜໄວ້ຂ້າງຫຼັງ ຫຼືວ່າບໍ່ປະໃຜໄວ້ຂ້າງຫຼັງນີ້ ເຈົ້າ ຫຼາຍຂົງເຂດວຽກງານນີ້ໃຊ້ຄຳຂວັນນີ້ຫຼາຍເນາະ, ຕ້ອງໄດ້ດຶງຊ່ວຍກັນຂຶ້ນມາເນາະ. ເອົາ ພວກເຮົາໄປພັກກັນມື້ໜຶ່ງເນາະ. ເຈົ້າ ໄລຍະຕໍ່ໄປຍັງມີຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈ ພ້ອມກັບຂ່າວຕ່າງປະເທດ ແລະ ຂ່າວກິລາ. ຕະຫຼອດໄລຍະ 75 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວ, ສື່ມວນຊົນ ແລະ ການພິມຈຳໜ່າຍ ໄດ້ກາຍເປັນກະບອກສຽງອັນແຫຼມຄົມຂອງພັກ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ປະກອບສ່ວນຢ່າງຫ້າວຫັນໃນພາລະກິດຕໍ່ສູ້ປົດປ່ອຍຊາດ. ຊົມເຊີຍວັນສື່ມວນຊົນ ແລະ ພິມຈຳໜ່າຍ ຄົບຮອບ 75 ປີຢ່າງສຸດໃຈ. ກັບມາໄລຍະນີ້ ພວກເຮົາມາຕິດຕາມຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈມານຳສະເໜີ. ໄປແຂວງຜົ້ງສາລີ ໄດ້ຕ້ອນຮັບການເຂົ້າພົບປະຂອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ໃນໂອກາດທີ່ທ່ານ ເດັກໄລ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະ ໄດ້ເຂົ້າພົບປະກັບທ່ານພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງ ພ້ອມດ້ວຍຄະນະ ມີບັນດາທີມງານກະຊວງໂຍທາທິການຂົນສົ່ງເຂົ້າຮ່ວມ. ໂອກາດນີ້ ທ່ານພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງ ກໍໄດ້ກ່າວຕ້ອນຮັບ ແລະ ໄດ້ລາຍງານສະພາບການພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີ ໂດຍສັງເຂບ. ພ້ອມດຽວກັນກໍໄດ້ແຈ້ງສະພາບຜົນກອງປະຊຸມໃຫຍ່ຂອງຄະນະພັກແຂວງຜົ້ງສາລີຄັ້ງທີ 12 ທີ່ຫາກໍສຳເລັດລົງໃນຫວ່າງບໍ່ດົນມານີ້. ຈາກນັ້ນ ທ່ານ ເລັກໄລ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຂອງອົງຄະນະພັກແຂວງຜົ້ງສາລີ, ພ້ອມທັງໄດ້ແຈ້ງຈຸດປະສົງຂອງການມາເຮັດວຽກຢູ່ແຂວງຜົ້ງສາລີ ໃຫ້ທ່ານເລຂາພັກແຂວງຜົ້ງສາລີຮັບຊາບ, ໂດຍສະເພາະແມ່ນຕິດຕາມສະພາບການພັດທະນາຂະແໜງຂົວທາງ, ຂະແໜງເຄຫະຜັງເມືອງ, ຂະແໜງນ້ຳປະປາ, ຂະແໜງການບິນ ແລະ ວຽກງານອື່ນໆ ເພື່ອເຮັດໃຫ້ການພັດທະນາມີຈຸດສຸມ, ມີປະສິດທິພາບ ແລະ ປະສິດທິຜົນຫຼາຍຂຶ້ນ. ໃນການພົບປະຄັ້ງນີ້ກໍໄດ້ແລກປ່ຽນຫຼາຍບັນຫາສຳຄັນຮ່ວມກັນ, ໂດຍສະເພາະບັນດາໂຄງການພັດທະນາພື້ນຖານໂຄງລ່າງພາຍໃນແຂວງ, ການເຊື່ອມຈອດບັນດາເສັ້ນທາງ, ແຜນພັດທະນາຜັງເມືອງບຸນເໜືອ ແລະ ວຽກງານອື່ນໆ. ໃນຕອນທ້າຍ, ທ່ານລັດຖະມົນຕີກໍໄດ້ມອບເງິນຈຳນວນ 100 ລ້ານກີບໃຫ້ແຂວງຜົ້ງສາລີ ເພື່ອນຳໃຊ້ເຂົ້າໃນວຽກງານພັດທະນາເສດຖະກິດສັງຄົມໃນແຂວງຕື່ມອີກ. ຍັງຢູ່ທີ່ແຂວງຜົ້ງສາລີ, ເມືອງຂວາ ແຂວງຜົ້ງສາລີ ເປີດຊຸດຝຶກອົບຮົມໃຫ້ນັກເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ. ທ່ານ ພົງພັນ ຫານຊະນະ ຮອງຫົວໜ້າຫ້ອງການແຜນການ ແລະ ການລົງທຶນເມືອງ ໄດ້ຜ່ານຂໍ້ຕົກລົງແຕ່ງຕັ້ງຄະນະຊີ້ນຳຂັ້ນເມືອງ ສຳລັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ. ຂໍ້ຕົກລົງແຕ່ງຕັ້ງນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງ ສຳລັບການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ. ຈາກນັ້ນ, ທ່ານ ຕຸຍ ເມກີ ຮັກສາການຫົວໜ້າຫ້ອງການແຜນການ ແລະ ການລົງທຶນເມືອງ ໄດ້ຜ່ານບົດລາຍງານກ່ຽວກັບການກະກຽມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025. ໂອກາດນີ້, ທ່ານ ຄຳໄລ ສຸດທິພອນ ປະທານຄະນະກຳມະການປົກຄອງເມືອງ ໄດ້ໃຫ້ກຽດຂຶ້ນກ່າວເປີດກອງປະຊຸມຝຶກອົບຮົມຢ່າງເປັນທາງການ ແລະ ມີຄຳເຫັນວ່າ ວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ໄດ້ຈັດຕັ້ງປະຕິບັດຢູ່ໃນທຸກໆ 10 ປີ, ເຊິ່ງມີຈຸດປະສົງແມ່ນເພື່ອເກັບກຳສະຖິຕິພົນລະເມືອງ, ແລະ ຕ່າງປະເທດ ທີ່ດຳລົງຊີວິດຢູ່ລາວ, ທັງເປັນການເກັບກຳສະພາບການຂະຫຍາຍຕົວຂອງພົນລະເມືອງ ແລະ ເກັບກຳສະພາບທີ່ຢູ່ອາໄສຂອງພົນລະເມືອງ ເພື່ອເກັບກຳຂໍ້ມູນພື້ນຖານຂອງພົນລະເມືອງລາວ ກ່ຽວກັບການສຶກສາດ້ານສາທາລະນະສຸກ, ຄຸນລັກສະນະທີ່ຢູ່ອາໄສ, ການດຳລົງຊີວິດ, ສະພາບຄວາມພິການ ແລະ ສະພາບການຍົກຍ້າຍຂອງພົນລະເມືອງ, ເກັບກຳສະພາບກຳລັງແຮງງານ ແລະ ສະພາບການມີວຽກເຮັດງານທຳ, ສ້າງຖານຂໍ້ມູນໃຫ້ແກ່ການຄາດຄະເນພົນລະເມືອງໃນການສຳຫຼວດສຳມະໂນຄົວ ແລະ ຂຶ້ນທະບຽນພົນລະເມືອງ, ສ້າງ ແລະ ປັບປຸງລະບົບຂໍ້ມູນຂ່າວສານ, ສະຖິຕິດ້ານຕ່າງໆ ໃຫ້ມີຄວາມຄົບຖ້ວນສົມບູນຍິ່ງຂຶ້ນ, ໃຫ້ທຽບທັນກັບພາກພື້ນ ແລະ ສາກົນ. ສຳຫຼວດຂໍ້ມູນທາງດ້ານເສດຖະກິດ ແລະ ສະພາບທ່າອ່ຽງໃນດ້ານສັງຄົມ ແລະ ຄວາມສະເໝີພາບຍິງຊາຍ. ສຳລັບຈຸດປະສົງຕົ້ນຕໍຂອງການຝຶກອົບຮົມຄັ້ງນີ້ແມ່ນເພື່ອຝຶກອົບຮົມນັກສຳມະນາກອນຂັ້ນເມືອງ ເພື່ອໃຫ້ມີຄວາມຮູ້ຄວາມເຂົ້າໃຈກ່ຽວກັບກອບແນວຄວາມຄິດ, ຈຸດປະສົງ ແລະ ວິທີການເກັບກຳແບບສອບຖາມໃນລະບົບແຄັບປີ ໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ, ຮັບປະກັນການເດີນສຳຫຼວດໃຫ້ມີຜົນສຳເລັດ. ຝຶກເພື່ອເສີມສ້າງຄວາມຮູ້ຄວາມເຂົ້າໃຈກ່ຽວກັບໜ້າທີ່ຮັບຜິດຊອບນັກກວດກາ ແລະ ນັກເດີນສຳຫຼວດ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນພາກສະໜາມ, ພ້ອມທັງເອກະພາບກ່ຽວກັບແຜນການເດີນສຳຫຼວດ, ຈຳນວນເຂດສຳຫຼວດ, ຈຳນວນນັກເດີນສຳຫຼວດ, ນັກກວດກາທີ່ຮັບຜິດຊອບຈັດຕັ້ງປະຕິບັດການເກັບກຳຂໍ້ມູນພາກສະໜາມ. ການຝຶກອົບຮົມຄັ້ງນີ້ກຳນົດເປັນເວລາ 11 ວັນ, ເລີ່ມແຕ່ວັນທີ 20 ຫາວັນທີ 30 ຕຸລາ 2025 ຈຶ່ງຈະສຳເລັດຕາມແຜນການທີ່ວາງໄວ້. ໄປຕໍ່ທີ່ແຂວງຫຼວງພະບາງ ໄດ້ຍົກລະດັບວຽກງານວິຊາສະເພາະໃຫ້ຜູ້ເຮັດວຽກງານກວດກາພາຍໃນຢູ່ແຂວງຫຼວງພະບາງ. ວຽກງານກວດກາແມ່ນວຽກໜຶ່ງທີ່ມີຄວາມສຳຄັນ. ການກວດກາແມ່ນໜຶ່ງໃນພາລະບົດບາດການນຳພາຂອງພັກ. ທຸກການຈັດຕັ້ງຂອງພັກຂອງລັດ ຕ້ອງດຳເນີນວຽກງານກວດກາ. ການຈັດຕັ້ງທຸກຂັ້ນ ແລະ ພະນັກງານສະມາຊິກພັກຕ້ອງຢູ່ພາຍໃຕ້ການກວດກາ. ບໍ່ມີການກວດກາ ກໍໝາຍຄວາມວ່າບໍ່ມີການນຳພາ. ໃນເງື່ອນໄຂໃໝ່ນີ້, ການກວດກາຍິ່ງມີບົດບາດພົ້ນເດັ່ນ, ເພາະມັນຊ່ວຍໃຫ້ພວກເຮົາສາມາດຊອກເຫັນດ້ານດີ, ເພີ່ມເສີມຂະຫຍາຍ, ພ້ອມທັງຊ່ວຍສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ທີ່ສົ່ງຜົນກະທົບເຖິງບົດບາດການນຳພາຂອງພັກ ແລະ ການຄຸ້ມຄອງຂອງລັດ, ເພື່ອຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງທີ່ກຳນົດໄວ້ວ່າ ເພີ່ມທະວີ ແລະ ຍົກສູງຄຸນນະພາບຂອງວຽກງານກວດກາ, ຍົກລະດັບຄວາມສາມາດຂອງການກວດກາຂຶ້ນຕື່ມ, ແມ່ນໜຶ່ງໃນປັດໄຈອັນສຳຄັນຂອງພະນັກງານທີ່ເຮັດວຽກງານກວດກາ, ຕ້ອງມີລະດັບຄວາມຮູ້ກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເວົ້າສະເພາະ ຕ້ອງກຳໃຫ້ໄດ້ແນວທາງນະໂຍບາຍຂອງພັກ ແລະ ລັດ ກ່ຽວກັບວຽກງານກວດກາ, ທິດສະດີພື້ນຖານຂອງວຽກງານກວດກາພັກ, ກວດກາລັດ, ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ວຽກງານຄົ້ນຄວ້າຄຳຮ້ອງ, ຄຳສະເໜີ, ບັນດາລະບຽບການໃນວຽກງານກວດກາ ເພື່ອໄປນຳໃຊ້ເຂົ້າໃນການເຄື່ອນໄຫວວຽກງານກວດກາຕົວຈິງໃຫ້ສອດຄ່ອງ ແລະ ມີປະສິດທິຜົນ. ໂອກາດນີ້ ທ່ານໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມຈົ່ງພ້ອມກັນປະກອບຄຳເຫັນ ເພື່ອເປັນການແລກປ່ຽນບົດຮຽນຮ່ວມກັບຄູຝຶກໃຫ້ຫຼາກຫຼາຍ, ທັງປະຕິບັດລະບຽບການຝຶກອົບຮົມໃຫ້ເຂັ້ມງວດ, ເພື່ອເຮັດໃຫ້ການຝຶກອົບຮົມຄັ້ງນີ້ດຳເນີນໄປຜົນສຳເລັດ ແລະ ມີປະສິດທິຜົນສູງ. ຊຸດຝຶກອົບຮົມດັ່ງກ່າວຈະດຳເນີນເປັນເວລາ 5 ວັນ, ເຊິ່ງຜູ້ເຂົ້າຮ່ວມຈະໄດ້ຮຽນຮູ້ຄວາມຮູ້ພື້ນຖານກ່ຽວກັບວຽກງານກວດກາພັກ, ວຽກງານຕິດຕາມຂອງພັກ, ກວດກາການຈັດຕັ້ງພັກລັດ, ສະມາຊິກພັກ ແລະ ພະນັກງານລັດຖະກອນ ເມື່ອມີການລະເມີດລະບຽບວິໄນຂອງພັກ ແລະ ກວດກາການລົງວິໄນພາຍໃນພັກ, ກວດກາພິສູດໃນວຽກງານກວດກາພັກ, ຄວາມຮູ້ພື້ນຖານກ່ຽວກັບການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ຄວາມຮູ້ພື້ນຖານກ່ຽວກັບວຽກງານສືບສວນສອບສວນ, ບາງບັນຫາກ່ຽວກັບຈິດຕະສາດໃນວຽກງານກວດກາ, ວິທີການສ້າງແຜນການດຳເນີນການກວດກາ, ຄວາມຮູ້ພື້ນຖານກ່ຽວກັບວຽກງານກວດກາລັດ, ຄວາມຮູ້ພື້ນຖານກ່ຽວກັບວຽກງານຕິດຕາມກວດກາໂຄງການລົງທຶນຂອງລັດແຕ່ຫົວທີ, ການແກ້ໄຂຜົນການກວດກາ ແລະ ຕິດຕາມກວດກາ, ການຈັດຕັ້ງປະຕິບັດຜົນການກວດກາ, ວຽກງານຄົ້ນຄວ້າແກ້ໄຂຄຳຮ້ອງຟ້ອງ, ຮ້ອງທຸກ ແລະ ຄຳສະເໜີ. ພ້ອມນັ້ນຈະມີການສົນທະນາແລກປ່ຽນບົດຮຽນ ແລະ ແກ້ໄຂບັນຫາຂໍ້ຂ້ອງໃຈຂອງຜູ້ເຂົ້າຮ່ວມຕື່ມອີກ. ກອງປະຊຸມສຳມະນາວິຊາການເຕັກນິກການລ້ຽງໝູທີ່ເມືອງປາກຊັນ ແຂວງບໍລິຄຳໄຊ. ພາຍໃຕ້ການເປັນປະທານຮ່ວມຂອງທ່ານ ອະນຸໄຊ ແສງອຸໄທ ຕາງໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກຊັນ ແລະ ທ່ານ ແກ້ວວິເສດ ສຸລະມະສິງ ຕາງໜ້າໃຫ້ແກ່ສະພາການຄ້າ ແລະ ອຸດສາຫະກຳແຂວງ, ມີຕາງໜ້າຂະແໜງການທີ່ກ່ຽວຂ້ອງຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຕົວແທນກຸ່ມຜະລິດກະສິກຳເປັນສິນຄ້າໃນນາມສະພາການຄ້າ ແລະ ອຸດສາຫະກຳແຂວງຈາກບັນດາບ້ານຕ່າງໆ ແລະ ຜູ້ປະກອບການທຸລະກິດພາຍໃນເມືອງປາກຊັນເຂົ້າຮ່ວມ. ຈຸດປະສົງຂອງກອງປະຊຸມສຳມະນາວິຊາການໃນຄັ້ງນີ້ ກໍເພື່ອການຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ຊາວກະສິກອນກຸ່ມຜູ້ລ້ຽງສັດ ໃຫ້ມີຄວາມເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ, ເພື່ອຖ່າຍທອດເຕັກນິກການລ້ຽງສັດທີ່ມີຄຸນນະພາບສູງຂອງບໍລິສັດ ເດີຮິວສ໌ ປະເທດເນເທີແລນ ໄດ້ມີການທົດລອງຟາມລ້ຽງໄກ່ໄຂ່ ໂດຍນຳໃຊ້ຫົວອາຫານລ້ຽງສັດ. ໂຄງການງານສຳມະນາເຕັກນິກການລ້ຽງໝູແບບຂັ້ນສູງ, ເຊິ່ງເປັນໂຮງງານຜະລິດຫົວອາຫານສັດ, ປັດຈຸບັນມີທັງໝົດ 358 ປະເທດ. ບໍລິສັດດັ່ງກ່າວມີສຳນັກງານຕັ້ງຢູ່ເຂດເສດຖະກິດບ້ານໂນນທອງ, ເມືອງໄຊທານີ, ນະຄອນຫຼວງວຽງຈັນ, ມີຕົວແທນຈຳໜ່າຍຢູ່ບ້ານທົ່ງນ້ອຍ, ເມືອງປາກຊັນ, ແຂວງບໍລິຄຳໄຊ ແລະ ໄດ້ຊຸກຍູ້ສົ່ງເສີມການລ້ຽງໝູປ່າຈຳນວນແປດຄອບຄົວ ຢູ່ພາຍໃນເມືອງປາກຊັນ ແຂວງບໍລິຄຳໄຊ ເພື່ອຊຸກຍູ້ສົ່ງເສີມການລ້ຽງສັດຂອງພໍ່ແມ່ປະຊາຊົນພາຍໃນເມືອງປາກຊັນໃຫ້ມີຄວາມເຂັ້ມແຂງ, ມີອາຫານສັດຕອບສະໜອງໃຫ້ພຽງພໍ ແລະ ມີນະໂຍບາຍໃນການລ້ຽງສັດ ເພື່ອນຳເອົາເຕັກນິກການລ້ຽງສັດແບບໃໝ່, ຮັບປະກັນຄຸນນະພາບ, ປ້ອງກັນການລະບາດຂອງພະຍາດສັດ, ພ້ອມທັງລົງໃກ້ຊິດຕິດແທດກັບກຸ່ມຜູ້ຜະລິດກະສິກຳ ເປັນຕົ້ນແມ່ນການລ້ຽງສັດ ເພື່ອແນະນຳນະໂຍບາຍລົງສູ່ຜູ້ຜະລິດ ໃນການສ້າງຄວາມເຂັ້ມແຂງ ແລະ ຍົກສູງຄວາມຮູ້ຄວາມສາມາດໃຫ້ທັງຕົວແທນ ແລະ ພະນັກງານວິຊາການຂອງເມືອງ. ມາປິດທ້າຍຂ່າວທ້ອງຖິ່ນຢູ່ແຂວງຄຳມ່ວນ ໄດ້ຫາລືການແກ້ໄຂບັນຫາການຂາດແຄນແຮງງານຢູ່ພາຍໃນ. ໂດຍມີທ່ານປະລິນຍາເອກ ແກ້ວອຸດອນ ບຸດສິງຄອນ ຮອງເຈົ້າແຂວງແຂວງຄຳມ່ວນ, ທ່ານ ສຸລິຍາ ຄຳວົງສາ ຮອງຫົວໜ້າກົມການຈັດຫາງານ ກະຊວງແຮງງານ ແລະ ສະຫວັດດີການສັງຄົມ, ມີບັນດາຕາງໜ້າຈາກສະພາປະຊາຊົນແຂວງ, ຄະນະພະແນກການອ້ອມຂ້າງແຂວງ, ບັນດາບໍລິສັດ ແລະ ຫົວໜ່ວຍແຮງງານພາຍໃນແຂວງເຂົ້າຮ່ວມ. ທ່ານປະລິນຍາເອກ ສິນນະສອນ ແສງຈັນທະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຄຳມ່ວນ ໄດ້ລາຍງານຜົນການຈັດຕັ້ງປະຕິບັດດ້ານວຽກງານແຮງງານຢູ່ແຂວງຄຳມ່ວນໃນໄລຍະຜ່ານມາ, ເຊິ່ງໄດ້ຊຸກຍູ້ບັນດາຫົວໜ່ວຍແຮງງານ ແລະ ສະຖານປະກອບການຕ່າງໆພາຍໃນແຂວງ ຈັດສົ່ງແຮງງານທີ່ຕ້ອງການມີວຽກເຮັດງານທຳ ເຂົ້າບັນຈຸເຮັດວຽກໄດ້ທັງໝົດ ຈຳນວນ 5,444 ຄົນ, ຂຶ້ນທະບຽນຜູ້ຕ້ອງການຊອກຫາວຽກເຮັດງານທຳ ທັງພາຍໃນ ແລະ ຕ່າງປະເທດ 560 ຄົນ. ໃນນີ້ສະໝັກພາຍໃນ 275 ຄົນ ແລະ ສະໝັກໄປຕ່າງປະເທດ 285 ຄົນ. ພ້ອມດຽວກັນຍັງໄດ້ຜ່ານບົດບັນທຶກກອງປະຊຸມຮ່ວມກັບຄູ່ຮ່ວມງານ ແລະ ພາກສ່ວນກ່ຽວຂ້ອງພາຍໃນແຂວງ ໃນການປຶກສາຫາລືສົ່ງເສີມວຽກງານບໍລິການຈັດຫາງານພາຍໃນ ແລະ ການແກ້ໄຂບັນຫາການຂາດແຄນແຮງງານໃນໄລຍະປີຜ່ານມາ. ຈາກນັ້ນກອງປະຊຸມກໍໄດ້ປຶກສາຫາລືກ່ຽວກັບວຽກງານຝຶກສີມືແຮງງານ, ການບໍລິການຈັດຫາງານ, ການແກ້ໄຂບັນຫາການຂາດແຄນແຮງງານພາຍໃນແຂວງ ແລະ ການຮ່ວມມືໃນຕໍ່ໜ້າລະຫວ່າງພາກລັດ ແລະ ເອກະຊົນ, ການເຂົ້າເຖິງການບໍລິການຈັດຫາງານຂອງໜ່ວຍແຮງງານພາຍໃນແຂວງ, ການຝຶກສີມືແຮງງານເພື່ອຕອບສະໜອງກັບຄວາມຕ້ອງການຂອງຕະຫຼາດແຮງງານ, ການປະກາດຕຳແໜ່ງງານວ່າງ, ການຮ່ວມຈັດງານຕະຫຼາດນັດແຮງງານ, ການຮ່ວມມືໄລຍະສັ້ນ ແລະ ໄລຍະຍາວ ລະຫວ່າງພະແນກແຮງງານ ແລະ ສະຫວັດດີການສັງຄົມ ກັບພະແນກການກ່ຽວຂ້ອງ ແລະ ຫົວໜ່ວຍແຮງງານ. ທັງນີ້ກໍເພື່ອເຮັດໃຫ້ວຽກງານການຝຶກສີມືແຮງງານ ແລະ ການແກ້ໄຂການຂາດແຄນແຮງງານຢູ່ພາຍໃນແຂວງຄຳມ່ວນ ໄດ້ຮັບການປັບປຸງ ແລະ ພັດທະນາດີຂຶ້ນໃນຕໍ່ໜ້າ. ທັງໝົດນີ້ຄືການລາຍງານຂ່າວເຊົ້າປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ມາຮອດນີ້ເວລາຂອງພວກເຮົາກໍໝົດລົງແລ້ວ. ໂຄສົກທັງສອງພ້ອມທີມງານຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.